ເຄ ພໍ່ພີ່ນ້ອງເອີຍ ຢູ່ເຮືອນຄົວບໍ່ຕູນເລີຍພີ່ນ້ອງເອີຍ ເພາະວ່າບໍ່ຕູນລືມໂທລະສັບໄວ້ຢູ່ລົດບໍ່ເຈັບ ແລ້ວກໍໂທຫາບໍ່ເຈັບ ໃຫ້ບໍ່ເຈັບມາສົ່ງກັບໃໝ່ພີ່ນ້ອງເອີຍ. ໄປ ບາດນີ້ຂຶ້ນໄປຫາ ບໍ່ຮູ້ວ່າເຂົາເຈົ້າເຮັດຫຍັງ. ອາໂລ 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 ໄດ້ເນາະ ຂຶ້ນໄດ້ບໍ່? ຈະແມ່ນໃຜ? ໂອ້ຍເນາະ ໂຈນ ໂຈນ ປະໂທ ໂອ້ ສະບາຍດີເດີ. ສະບາຍດີ. ກິນ ເຂົ້າ ກິນເຂົ້າ ກິນເຂົ້າ ເຂົ້າມາ ມາ. ໂທ້ ທາງນີ້ກໍຫຼິ້ນໂທລະສັບພີ່ນ້ອງເອີຍ ໂພດ ນ້ອງໜຶ່ງ ສະບາຍດີເດີ. ສະບາຍດີ. ວ້າຍ ຈ້ະ ກຳລັງກິນເຂົ້າເລີຍ ໂດຍ ພໍດີເລີຍ. ມັນຈະໄປຮັບນ້ອງ ຈ້ະ ມາແຕ່ ມາຮັບນ້ອງ ໂດຍ ດຶກດື່ນຄ່ຳຄືນນີ້ມາອີກແລ້ວ ບໍ່ເຈັບນີ້. ເປັນຫຍັງ? ບໍ່ຄິດວ່າຊິໄດ້ມາແລ້ວ. ກິນແລ້ວ ຍັງ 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 ຮະ ກິນນຳກັນ ໄປ ຄິດວ່າຊິບໍ່ໄດ້ມາແຫຼະ ແຕ່ວ່າບໍ່ຕູນໂທຫາພີ່ນ້ອງເອີຍ. ຊອກໂທລະສັບບໍ່ເຫັນ ຢູ່ໃນລົດບໍ່ເຈັບ. ຕາຍ ຕາຍ ຜົວຫຍັງອີກທາງນັ້ນ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໂດຍ ໂດຍ ສະບາຍດີເດີ. ກິນເຂົ້າກິນນ້ຳພີ່ນ້ອງເອີຍ. ມາເຈີແນວໃດນ້ອງບອງ ໄປເຮັດຫຍັງຢູ່ເຮືອນແມ່? ປັ່ນເຄື່ອງ ກໍໄປຢາມພໍ່ແມ່ນີ້ແຫຼະ. ໂດຍໆ ປະຕູນ ສົ່ງຄືນ ໂທລະສັບລືມຢູ່ລົດພີ່ນ້ອງເອີຍ. ລືມຢູ່ລົດ ບ່າວເຈັບກັບໄມ້ ໄມ້ ພໍດີກຳລັງວ່າຊິເອົາໃຫ້ນ້ອງບອງ ບໍ່ເຫັນໄມ້ ຢູ່ໃສວະ? ຢູ່ທາງຫຼັງຫັ້ນແຫຼະ ຢູ່ທາງຫຼັງເລີຍ. ເຈົ້ານັ່ງທາງຫຼັງກໍຢູ່ຫັ້ນເລີຍ. ເຮົາກໍບໍ່ໄດ້ເຊັກເບິ່ງວ່າໄດ້ຫຍັງກິນມື້ນີ້. ເມນູພິເສດ ອີຫຍັງນີ້? ເຄີຍກິນບໍ່? ບັກໝີ່. ເອົາ ແມ່ນ ປະຈຳ ບັກໝີ່ ຢູ່ເຮືອນ ປະຈຳ ປະຈຳ. ຍາຍສີ ລາວບໍ່ມັກບັກໝີ່. ແມ່ນ ນີ້ ອາຫານອີຫຍັງຫັ້ນ? ປົ່ນກົບ ປົ່ນກົບ. ອັນນີ້ ປານິນ ປົ່ນບໍ່? ປານິນ ພໍດີເລີຍ ຫິວເຂົ້າເລີຍພີ່ນ້ອງເອີຍ. ສ່ວນນີ້ຕິ ເອົາ ກໍມາເດີ ກິນເຂົ້າ ຍັງວ່າ ຈັບກ້ອງໃຫ້ແດ່. ມາ ມາກິນເຂົ້າ ຈັບກ້ອງ ຈັບກ້ອງ ຊຸບ. ບໍ່ຢຸດກໍໄດ້ ບໍ່ເປັນຫຍັງ. ມືກ້ອງບໍ່ຕູນນະ ມືກ້ອງບໍ່ຕູນບໍ່? ແມ່ນ ໂດຍ ມືກ້ອງ ແບບມືກ້ອງຊົ່ວຄາວ ມືກ້ອງຊົ່ວຄາວ. ມາເດີພີ່ນ້ອງເດີ ພໍດີເຮັງເລີຍເດ້ ມືກ້ອງຊົ່ວຄາວ. ຈັບກ້ອງແລ້ວເຫັນຜູ້ສາວຍ່າງມານີ້ແນມເລີຍ ຈົນບໍ່ ອັນນີ້ທາງນີ້ບໍ່ຖືກເລີຍ. ນີ້ລະ ນີ້ ພໍດີເລີຍເດ້. ມາເດີພີ່ນ້ອງເດີ ກິນເຂົ້າຍາມໃດຍາມນັ້ນເນາະ. ບໍ່ມີຫຍັງກິນນະ ບ່າວເຈັບ ບໍ່ມີຫຍັງກິນໄດ໋. ໄດ້ແລ້ວຊັ້ນນະ ນ້ອງບອງເຄີຍກິນຢູ່ບໍ່? ແມ່ນ ເຄີຍ ປົກກະຕິ. ຕົວນີ້ກ່ອນນະຊັ້ນ ກໍມັນຊິແຊບ. ແມ່ນບໍ່ເຄີຍກິນ ລົງໄປຍາມໃດຄືບໍ່ເຄີຍເຫັນ. ຊ່ວງນັ້ນເດ້ ທຳອິດ ກິນແຈ່ວ ແຕ່ວ່າເຄີຍຢູ່ເນາະ. ເຄີຍ ຄັນວ່າຕຳແຮງແຊບ. ອັນນີ້ບໍ່? ຕຳນະ ເຄີຍກິນບໍ່ຕຳແບບນີ້? ຕຳໃສ່ ຮະ ມືກ້ອງປ່ຽນກັນ ບໍ່ເປັນຫຍັງ ກິນ. ຕຳໃສ່ຖົ່ວ ໝາກຖົ່ວ ຕຳໃສ່ໝາກຖົ່ວ ຖົ່ວດິນ. ທີ່ຈິງຖາມບໍ່ເຈັບມັກບໍ່ນີ້ ບໍ່ມັກ ແຕ່ວ່າກິນຕະຫຼອດຢູ່ເຮືອນ ມັນບໍ່ມີເດ້ ຊ່ວງນັ້ນກິນຈົນ ຮູ້ສຶກວ່ານັ່ງບໍ່ສຸພາບເດີພີ່ນ້ອງເດີ. ບໍ່ເປັນຫຍັງ ຕາມສະບາຍ ຕາມອັດທະຍາໄສ. ປາກອິນຈົນສຽງດັງອີກ. ຕາມອັດທະຍາໄສໂລດ ຢາກເວົ້າຫຍັງກໍເວົ້າ ບໍ່ເປັນຫຍັງ ທຳມະຊາດ ບໍ່ມີປັບແຕ່ງ ເປັນແບບໃດກໍແບບນັ້ນ. ກິນແບບນີ້ໄດ້ບໍ່? ນີ້ ປົ່ນແບບນີ້ລະ ທຳອິດ ເອົາປົ່ນນີ້ລະໄປຈ້ຳໝາກແຕງນະ ໄປກິນນະ ແບບນີ້ລະ ໝາກແຕງ. ພໍດີບ່າວເຟິນ ບ່າວເຟິນເມັນວ່າ ຂີ້ລັກເນາະ ແຕ່ວ່າເຮົາບໍ່ໄດ້ສະໜິດກັນນະກັບບ່າວເຟິນ ປານນັ້ນບໍ່? ເຫັນບ່າວເຟິນເມັນ ໂອ້ ລາວກໍຜູ້ໜຶ່ງຢູ່ທົ່ງຫວາຍເດ້ ເອົາ ອັນນີ້ກໍວ່າເມັນນະ ຕິກຕັອກເນາະ ຊ່ວງນັ້ນ ວ່າ ບໍ່ທັນສະໜິດກັນ ບໍ່ສະໜິດ ແຕ່ເພິ່ນກໍໜ້າຈະແມ່ນຮູ້ສຶກວ່າຮູ້ຈັກກັນແລ້ວ ແລ້ວກໍເປັນໝູ່ກັນໄດ້ ກໍເລີຍນັ້ນ ແລ້ວກໍເມັນຂີ້ລັກເນາະ. ໄປໃສບໍ່ຕຸນ ເຮັງເລີຍ ມາກິນເຂົ້າ ເຈີ ເປັນເຂົ້າ ບໍ່ທັນກິນເຂົ້າຄືກັນ. ເຈີແບບນີ້ກໍກິນ ບໍ່ເຈັບພີ່ນ້ອງເອີຍ ເປັນພາລະໄປໃສກໍໄດ້ ຖ້າບໍ່ມາສົ່ງໂທລະສັບກໍບໍ່ໄດ້ກິນນະພີ່ນ້ອງ. ມືກອງ ແລ້ວເອກະສານກໍສະດວກ ຫຶ ເອກະສານ ເອກະສານ ຂອບໃຈຫຼາຍ ຕ້ອນຮັບເປັນຢ່າງດີເດີ ຕື່ນນະ ຕັກໃຫ້ພັນຍາອີກ. ຮູ້ສຶກວ່າອີ່ມແລ້ວເດ້ ກິນດົນຫວາ? ຫຶ ແມ່ນ ເອົ້າ ໄປປັ່ນເຄື່ອງຢູ່ຫັ້ນບໍ່? ໂດຍ ສະແດງວ່າບໍ່ຕູນບໍ່ມີບໍ່ຈັກ ຮະ? ຈັກປັ່ນເຄື່ອງນີ້ ຕູ້ຊັກຜ້າບໍ່ມີບໍ່? ບໍ່ ຊື້ ກຳລັງວ່າຊິຢືມ ໄປດາວ ຫຶ ກຳລັງວ່າຊິຢືມບ່າວເຈັບຊື້ຕູ້ຊັກຜ້າ ຮະ? ເວົ້າໃໝ່ເບິ່ງ ຊິຢືມບ່າວເຈັບຊື້ຕູ້ຊັກຜ້າ ແນ່ໃຈວ່າຊິຢືມເງິນເຮົາ? ຮະ? ແນ່ໃຈຊິ ກິນໄດ້ບໍ່ເຈັບໄດ້? ໂດຍ ມື້ນັ້ນກໍກິນນະ ມາມື້ນັ້ນກໍກິນ ມື້ນີ້ກໍກິນ ໄດ້ກິນອາຫານແປກພີ່ນ້ອງ ອາຫານແປກໆ ມັນບໍ່ໄດ້ແປກສຳລັບເຮົາ ແຕ່ແປກສຳລັບຄົນບໍ່ເຄີຍກິນ. ຢູ່ຕ່າງປະເທດມີບໍ່? ຕ່າງປະເທດ ບໍ່ຮູ້ກັນ ແຕ່ຢູ່ບ້ານປາລາຍນີ້ ອາຫານຫຼັກ ອາຫານຫຼັກວະ? ແມ່ນ ປາລາຍ ທັງເປັນອາຫານ ທັງເປັນເຂົ້າ ບ້ານປາລາຍ ບ້ານເຮົານີ້ມັນຕົ້ນ ແຕ່ກ່ອນ ບ້ານເຮົາມັນຕົ້ນ ດຽວນີ້ກໍມັນຕົ້ນຄືກັນນະ. ມານີ້ກໍບໍ່ຄ່ອຍໄດ້ກິນລະ ເພາະວ່າມີເງິນມາຢູ່ນີ້ ໃຜຄົນດຸຄົນໝັ່ນມີດິນເນາະ ເຂົາປູກກາເຟໄດ້ນະ. ອີ່ມແລ້ວບໍ່? ອີ່ມແລ້ວບໍ່ທີ່ຮັກ? ອີ່ມ. ອໍ ຍິ້ມແລ້ວເອີ້ນທີ່ຮັກ ແນ່ ເຫັນບໍ່? ເອົາໆ ເຈົ້ານາຍ ເອັຟຊີເບິ່ງ ບໍ່ໃຫ້ເວົ້າອະໄລແບບນັ້ນນະ ກໍຢູ່ກັບບໍ່ເຈັບບໍ່ໃຫ້ເວົ້າ. ເປັນຫຍັງ ເປັນຕົ້ນ ຂອບໃຈຫຼາຍໆເດີ ບໍ່ເຈັບເດີ. ໂດຍໆ ຄິດວ່າເສຍເດ້ ຊອກຢູ່ຫັ້ນແຫຼະ. ບໍ່ ເຮົາກໍຢອກ ພໍດີເຈົ້າກໍໂທ ຂ້ອຍກໍຖ່າຍໃສ່ໄມຊື່. ທີ່ຈິງກໍເຫັນແລ້ວບໍ່? ໂທລະສັບໃນຫຼັງລົດຫັ້ນ ບໍ່ເຫັນ ແຕ່ເຮົາໄປເບິ່ງ ເຮົາໄປເອົາແລ້ວນະ. ບັດນັ້ນຈຶ່ງເຫັນ. ແລ້ວກໍໝວກ ເຂົາຖືມາຢູ່ບໍ່ໝວກ? ບໍ່ເດ້ ໃນລົດ. ໝວກກໍຍັງບໍ່ໃນລົດ ຍັງຫວາມ. ກໍຖືມາຢູ່ ເຈົ້ານະເອົາໃຫ້. ມື້ອື່ນໄປໃສມື້ອື່ນ? ແລ້ວຈຶ່ງວ່າກັນ. ມີແຜນເນາະ ເຮົາຕ້ອງນັດກັນເດີ. ແຕ່ວ່າ ໄປຊິແຈ້ງເອັຟຊີແລ້ວພີ່ນ້ອງເອີຍ ຊິບໍ່ໄດ້ໄປຫານ້ອງທະວີ. ທາງນ້ອງທະວີໂທມາບອກວ່າໃຫ້ມາ 5 ວັນ. ເປັນຈັ່ງໃດ? ມີຄົນເສຍຊີວິດ. ອໍ ຖືກລົດຊົນເນາະ. ໂອ້ ເຂົາເຈົ້າກໍ ອີ່ຕົນເຮົາ ແລ້ວກໍອີ່ຕົນຄອບຄົວເຂົາ ບໍ່ໃຫ້ໄປອັນນີ້ນະ. ກໍຄືຊ່ວງນັ້ນຈະເຫັນຕີນນ້ອງບອງ ຈະບໍ່ໄດ້ເຂົ້າໄປ. ຄືຢູ່ບ້ານເຮົາແຕ່ກີ້ ຄົນຕາຍໂຫງ ບໍ່ໃຫ້ເຂົ້າໄປ 5 ວັນ. ຜູ້ນ້ອຍຜູ້ໃຫຍ່? ຜູ້ໃຫຍ່. ອໍ ຜູ້ຍິງອີກ. ຕາຍຢູ່ບ້ານເລີຍບໍ່? ເຂົາເຈົ້າບໍ່ໃຫ້ເຂົ້າໄປ ເຂົາວ່າມັນບໍ່ງາມຫັ້ນນະ ເຮົາຄົນທາງນອກ. ຄືຮູ້ແລ້ວ ຂະໜາດບ້ານເຮົາຍັງບໍ່ໄດ້. ເຂົ້າໃຈຢູ່. ອົດບັດນີ້ ວ່າຊິສ້າງບັນຊີໃຫ້ນ້ອງທະວີ. ນັ່ງແລ້ວ ເປັນຫຍັງ ຮູ້ສຶກວ່າບໍ່ສຸພາບປານໃດ. ໂຕຊື້ມື້ນີ້ບໍ່? ຫືມ? ຊື້ມື້ນີ້ບໍ່ປາ? ແມ່ນ ຊື້ມື້ນີ້ ຊື້ວັນນີ້ຄັບ. ເກັ່ງໄດ໋. ຕ້ອງເອົາໄປບາງຢາບໍ່? ແມ່ນໆ. ຫືມ? ເວັງເລີຍ ສຽວ. ຈາເດີ ຈາເດີ ຫຶ ຈາເດີ ຈາຢູ່ແລ້ວ. ມັກສຸດເດີຜັກກາດເດ້. ເຫັນບໍ່ ໄປຖ່າຍຄລິບແຕ່ລະເທື່ອນະ ຖ້າເດັກນ້ອຍບໍ່ມີແນວກິນນີ້ ເນັ້ນຢາກປູກຜັກໃຫ້. ເອີ ກັບຜັກກາດແບບວ່າແນວສິ່ງທີ່ເຮັດງ່າຍນະ ໄດ້ຮັບຜົນໄວ. ແຕ່ນ້ອງຢູ່ຈະກ່ຽວຫັ້ນ ໄປບໍ່? ຢູ່ຈະກ່ຽວເຖົ້າຫວ່າງນະ ຢາກໄປເຮັດສວນຜັກໃຫ້ນ້ອງ. ມີເຄສບໍ່? ມີ. ມືກອບ ຕໍ່ ບໍ່ໄດ້ແລ້ວ ປະມານກໍໄດ້. ງ່າຍ ສ້າງສີສັນ. ເສຍແຕ່ບ່ອນວ່າ ຢູ່ໄລຍົນຕະໂກເຢືອ ປະເປລະເສຍແຕ່ທີ່ນີ້ກໍຫາຍ ເຂົ້າໃຈປະ? ມີເຄສຢູ່ ຕາຍຕົ້ນຢູ່ເດ້. ເປັນແນວໃດ? ແຕ່ວ່າເວລາເຮົາຖ່າຍຄລິບນີ້ ເຂົາບໍ່ຢາກເບິ່ງ ກໍເລີຍມັນບໍ່ດັນ. ບາງທີມີຜູ້ໃຫຍ່ເຂົາຢາກຊ່ອຍ ເຂົາບໍ່ເຫັນຫັ້ນນະ. ເຮົາຢາກໃຫ້ໄປຫຼາຍໆຄົນ ຄືນ້ອງຄົນນັ້ນກະບໍ່ມີພໍ່ ແລ້ວກະບໍ່ມີແມ່ ແຍກທາງກັນເບິດສອງ ກໍຄືນ້ອງສາລີແຕ່ກ່ອນຫັ້ນນະ. ແຕ່ວ່ານ້ອງເພິ່ນຢູ່ກັບ ເຈົ້າກໍເບິ່ງຢູ່ຄລິບ ແຕ່ວ່າຊິອະທິບາຍເດີ ຢູ່ກັບຍາຍ ແມ່ເຖົ້າ ຢູ່ກັບແມ່ເຖົ້າສອງຄົນ ແມ່ເຖົ້າກໍຕາບໍ່ຄ່ອຍເຫັນປານໃດ. ແມ່ເຖົ້າກໍຍາຍຫັ້ນແຫຼະ ແມ່ເຖົ້າ ຍາຍປະ? ຍາຍ ຍາຍ ນັ້ນແຫຼະ ເປັນແບບນັ້ນ ພໍ່ແມ່ແຍກທາງກັນ ຕ່າງຄົນຕ່າງມີຄອບຄົວ ພໍເຂົ້າໃຈປະ? ຢູ່ນຳກັນແຕ່ສອງຄົນກັບຍາຍ. ແມ່ນ. ເຮືອນຊານບ້ານຊ່ອງແນວໃດ? ເຮືອນບໍ່? ແມ່ນ. ເຮືອນກໍໂອເຄຢູ່ ຢູ່ໄດ້. ຊີວິດການເປັນຢູ່ແນວໃດ? ມີແຕ່ຂໍ ການຢູ່ການກິນເປັນຈັ່ງໃດ? ມີແຕ່ຂໍ. ບໍ່ເຄີຍຮັບຈ້າງບໍ່? ແມ່ເຖົ້າລາວຕາບໍ່ຄ່ອຍເຫັນ. ລູກເດ ຫຼານເດ? ຫຼານຍັງນ້ອຍ ຍັງຮຽນ ປ.5. ຮຽນ ປ.5. ປີໜ້າຈະຮຽນພຸ້ນແຫຼະ ຮຽນ ມ.1 ແຕ່ວ່າເຮົາເຄີຍຖາມວ່າຄວາມຝັນຢາກໄດ້ຫຍັງ ນ້ອງເພິ່ນວ່າຢາກໄດ້ລົດຖີບ. ໄດ້ລົດຖີບເພື່ອໄປຮຽນ. ເພື່ອໄປຮຽນ. ເພື່ອໄປຮຽນຢູ່ ຢູ່ນີ້ນະ ບ້ານນີ້ຫຍັງ ບ້ານປົງບໍ່? ໄກເຕີບເດ້. ມຕ ບ້ານປົງ. ແມ່ນ. ເອີ ໄກເຕີບ ສ່ຳຕົວນີ້ບ້ານກົງ. ໄກເຕີບ. ຖີບລົດກໍຖີບແຕ່ເຊົ້າແລ້ວເດ້. ແມ່ນ. ບໍ່ ຄຳຊື້ກໍຕົວຢ່າງບໍ່ມີເງິນຈັກ 3 ລ້ານໄດ້ຢູ່ ເຮັດໄຟຟ້າ. ຕິດໄຟຟ້າ. ແມ່ນ. ແລ້ວເຮົາຢາກຊ່ອຍຢູ່ນ້ອງເພິ່ນ ແຕ່ວ່າມັນແພງເກີນໄປສຳລັບເຮົານະ. ຖ້າວ່າຫຼັກແສນ ເຮົາມີເງິນເຮົາຊິຈົກເອງ ແຕ່ວ່າບໍ່ໄດ້ ເບົາຕູນ ເບົາອະນົງ ເບົາເຈັບ ເບົາຝົນ ເບົາວົງ ອອກກັນ ອອກກັນໄດ້ນະ. ເອີ ກໍໄປເບິ່ງຕົວຈິງເອົາ ໄປເບິ່ງຕົວຈິງເປັນຈັ່ງໃດ. ເພາະວ່າເຮົາຖ່າຍຄົນດຽວມັນບໍ່ຂຶ້ນນະ. ຖາມຄົນຢູ່ກັບບ້ານຫັ້ນແຫຼະ ກໍຖາມພໍ່ບ້ານ ທຸກອີ່ຫຼີບໍ່? ພໍ່ແມ່ປະກັນແລ້ວໄປຢູ່ໃສພໍ່ແມ່? ບໍ່ຮູ້. ພໍ່ແມ່ຢູ່ກັບບ້ານເລີຍບໍ່? ບໍ່ ບໍ່. ໄປແລ້ວ ມາຖາມ ບໍ່ໄດ້ຕອບວ່າ ບໍ່ໄດ້ຕອບ. ເຂົາຮູ້ເຮົາເບິດນະ ຢູ່ຫັ້ນນະ ບໍ່ຕ້ອງຂອບດອກ ນາຍບອກນາຍບ້ານ ເຂົາຮູ້ເຮົາແລ້ວ ເຂົາຍິນດີຕ້ອນຮັບເລີຍ. ແມ່ນບໍ່? ເຂົາຮູ້ເບິດ ແບບຄົນເຖົ້າອີ່ຫຍັງ ເຂົາຮູ້ເບິດເດ້ ບໍ່ຕູນອີ່ຫຍັງ ເຂົາຮູ້ເບິດ. ເຂົາວ່າແນວໃດນະ? ຮະ? ເຂົາວ່າແນວໃດນະ? ເຂົາຮູ້ ເປັນຫຍັງຄືບໍ່ມາທາງນີ້ນຳຫັ້ນນະ ເຂົາຮູ້ເບິດ ເຂົາຕິດຕາມເຮົາເບິດນະ ເຂົາຮູ້ຈັກເບິດນະ. ແຕ່ວ່າໄວລຸ້ນນີ້ບໍ່ຮູ້ ພວກໄວລຸ້ນເດ້. ຜູ້ເຖົ້ານີ້ຮູ້. ຜູ້ເຖົ້າຮູ້. ເຂົາມັກເບິ່ງເຮົາເດ້. ເຂົາມັກເບິ່ງນະ ເຮົາຍັງງົງ ເອົ້າ ຮູ້ຈັກບໍ່ຕູນອີ່ຫຍັງ ຮູ້ເບິດທີມງານນະ ເຂົາຮູ້ເດ້ ໄປນັ່ງເວົ້າກັນຈົນບໍ່ຢາກເມືອ ຕ້ອນຮັບເປັນຫຍັງ ເຮັດແນວກິນແນວຢາກໃຫ້ ກິນໝີ່ໄດ້. ແມ່ນໄປຂໍບໍ່? ແມ່ນໄປຂໍກິນບໍ່? ເຂົາຖາມແບບ ຄ້າຍໆ ຄືເຂົາມັກເບິ່ງນະ ເຮົາຊ່ວຍເຫຼືອນະ. ເຂົາມັກເບິ່ງເຮົາ. ແລ້ວເຂົາກໍດີໃຈແທນເຮົາ ແບບເຂົາກໍ ຖ້າມີລູກຫຼານເຮົາເປັນແບບເຮົາ ເຂົາຢາກໄດ້ແບບນັ້ນນະ. ແບບເຂົາເບິ່ງເຮົາ ແລ້ວກໍຢາກໃຫ້ລູກຫຼານຕົວເອງເປັນແບບເຮົາ. ເປັນແບບເຮົາແບບນັ້ນ. ແບບວ່າເຮົາກໍບໍ່ມີ ແຕ່ວ່າເຮົາກໍຢາກໄປ ເຂົາຢາກ ບາງຄົນກໍບາງທີລູກຂີ້ດື້ນະ ເຂົາກໍເລີຍ ໂອ້ ຖ້າລູກຕົວເອງເປັນແບບນີ້ເດ້ນະ. ບ້ານຕາກ່ຽວ. ແມ່ນ. ໄປທາງໃດບ້ານຕາກ່ຽວ? ເຂົ້າທາງອັນນີ້ນະ ວິດບ້ານໂປ່ງຫັ້ນແຫຼະ. ໂອ້ ລົງທາງສາລະວັນນະ. ໂຕມີປ້າຍວັດແມ່ນບໍ່? ແມ່ນໆ. ມີປ້າຍ. ເຂົາເຈົ້າຖືສາສະໜາພຸດຄືກັນ ທີ່ຈິງກໍຊົນຊາດຊົນເຜົ່າ ແຕ່ວ່າຖືສາສະໜາພຸດ. ເພິ່ນປ່ຽນເດ້. ເພິ່ນປ່ຽນ ເຂົາວ່ານີ້ບໍ່ຢາກຖືແລ້ວແບບເຮົາ. ມັນຍາກເນາະ. ຍາກ ເຂົານີ້ສະບາຍ ເຂົາຖືໜ້ອຍໜຶ່ງ. ເຮັດໜ້ອຍໜຶ່ງ. ເຮັດໜ້ອຍໜຶ່ງ ບໍ່ຫຼາຍ ກາຍນັ້ນນີ້ແບບລາວເບິດ. ກິນໄດ້ ກິນໄດ້. ລອງໄປເນາະ ຈັກມື້ໜຶ່ງ. ມື້ໃດວະ? ແຕ່ເຄສດຽວແມ່ນບໍ່? ຫຶ? ແຕ່ເຄສດຽວບໍ່? ແຕ່ວ່າເຄສນັ້ນນີ້ບໍ່ແມ່ນເຮົາຮູ້ຈັກ ແຕ່ວ່າມີ FC ນະ ຜູ້ໃຫຍ່ນະ ຜູ້ໃຫຍ່ຄືກັນຫັ້ນແຫຼະ ເຮົາຈຶ່ງວ່າເຂົາຮູ້ຈັກເຮົານະ. ເຂົາເຫັນຢູ່ທ່າແຕງ ອ້າວ ລູກ ຄືບໍ່ເຫັນໄປທາງບ້ານນີ້ແນ່? ເຮົາກໍວ່າ ອ້າວ ແມ່ນໃຜ? ເຮົາຢູ່ບ້ານຕາກ່ຽວ ແລ້ວກໍແນະນຳໃຫ້ໄປຖ່າຍນ້ອງຄົນນັ້ນນະ ມີຄົນແນະນຳແນວນັ້ນນະ. ຄົນແນະນຳ. ແມ່ນ ເຮົາກໍເລີຍໄປເລີຍມື້ນັ້ນ ຕັດສິນໃຈໄປ ແລ້ວໄປເຫັນກໍ ໂອ້ ອີ່ຕົນຢູ່. ເຮືອນໄດ້ບໍ່ ສ່ຳເຮືອນຄົວ? ບໍ່ໄດ້. ບໍ່ໄດ້ບໍ່ ສ່ຳເຮືອນຄົວ? ເປັນເຮືອນທີ່ເຂົາເຮັດໃຫ້ ເຮືອນ. ໂອ້ ເຮືອນຊາວບ້ານເຮັດໃຫ້. ເຮືອນນ້ອຍ ບໍ່ແມ່ນ ພີ່ນ້ອງເຂົາເຮັດໃຫ້. ຈິງໆ ຖາມວ່າມີບໍ່ພີ່ນ້ອງ? ບໍ່ມີ. ແຕ່ວ່າຖາມລະອຽດແລ້ວເນາະ ຖາມທາງນ້ອງເພິ່ນ. ເພິ່ນເວົ້າລາວໄດ້ບໍ່? ໄດ້. ຜູ້ນ້ອຍໆ. ແມ່ນ ເຂົາຍ້ອນມີພີ່ນ້ອງແລ້ວເຂົາຈຶ່ງກິນເຂົ້າ ກິນເຂົ້າໄດ້ນະ. ມີພີ່ນ້ອງ. ຍ້ອນວ່າມີພີ່ນ້ອງຊ່ອຍ. ຄັນບໍ່ ບໍ່ໄດ້. ແຕ່ວ່າຂອງຕົວເອງນີ້ຫຼັກໆເລີຍມັນບໍ່ມີ. ບໍ່ມີຫຍັງເລີຍ. ເພາະວ່າ ສ່ວນຫຼາຍອາໄສນຳແຕ່ພີ່ນ້ອງ. ແມ່ນ ເພາະວ່າຕາບໍ່ຄ່ອຍເຫັນປານໃດ. ອໍ ຕາ ແມ່ເຖົ້າອັນຕາບອດ ບໍ່ຄ່ອຍເຫັນປານໃດ. ຕາຟາງເອີ. ຕາຟາງ. ແຕ່ວ່າທາງນັ້ນກໍຖານະທາງຄອບຄົວນີ້ສ່ວນຫຼາຍກໍພໍມີຢູ່ ແຕ່ວ່າຄົນບໍ່ມີກໍຄືຮູ້ນະ ມັນກໍບໍ່ມີຫັ້ນນະ. ເຮືອນບໍ່ຮອດດອກ ປະມານຊ່ຳນີ້. 2 ຄູນ 2. ແລ້ວນີ້ໄປ ນ້ອຍເດ້ 2 ຄູນ 2 ຫຼືວ່າ 3 ຄູນ 2. ລອງໄປເບິ່ງ ບ່ອນແຕ່ງກິນເຮັດກິນ ຕ່ຳໆນີ້ ຄານເຂົ້າ ຄັນຊ່ຳເຮົາ ຕ່ຳໜຶ່ງ. ຄັນບໍ່ຄາບໍ່ຫຍັງຄາ ຄືຄັນນ້ອງບອງບໍ່ຄາກໍໄປ. ຊວນນ້ອງບອງໄປ. ແຕ່ວ່າຄັນຢ້ານ ນ້ອງບອງນີ້ເອົາປະຕູນີ້ ຈຳເປັນນະ ເຮັດວຽກນຳກັນເລີຍ. ເປັນຫຍັງ? ຕຳ. ຮະ? ບໍ່ຮູ້ ມັນເຈັບ. ຮະ? ມັນເຈັບ. ເຈັບເປັນຫຍັງ? ເຈັບຂາຊື່ໆ. ອໍ ນັ່ງອັນນີ້ ນັ່ງຂັດ. ອໍ ນັ່ງຂັດສະໝາດ. ນັ່ງຂັດມັນກໍເຈັບ. ຄືອີ່ຫຼີເລີຍ ຮູ້ສຶກຕອນນີ້. ຂ້ອຍຄືໄອ້ລີແຫຼະ. ນັ້ນແຫຼະຄືໄອ້ລີ. ທຳອິດນີ້ ໄອ້ລີມານັ່ງກິນເຂົ້າແບບນີ້ ແລ້ວກໍເວົ້າເລີຍ ແລ້ວກິນເລີຍ ກິນເລີຍ ແລ້ວບໍ່ຮູ້ຕໍ່ວ່າ ອ້າວ ເບິດເລີຍ. ເຫັນຄລິບໄອ້ລີ ຈົນຢາກເມື່ອຍເບິ່ງຄລິບນັ້ນ ລາວກິນເລີຍ ກິນເລີຍ ກິນເລີຍ ແບບບໍ່ຮູ້ຕໍ່ ເວົ້າເພີນຫັ້ນນະ ກິນແລ້ວລາວເບິ່ງຈັ່ງຊີ້ ເບິດເລີຍ. ຈິງໆ ເຮົາກໍມັກຄືກັນນະ ແບບການທຳງານຂອງໄອ້ລີ ເຮົາກໍມັກຄືກັນນະ ຄ້າຍຄືຕຽງຄືກັນນະ. ເຮົາມັກແບບວ່າ ລີຖ່າຍເທົ່ານັ້ນເດັກນ້ອຍ ເພາະວ່າເຮົາກໍມັກຄືກັນນະ ໄປຖ່າຍເດັກນ້ອຍ ຫຼາຍເດັກນ້ອຍ ຍັງກົບຍັງກຽດ. ບໍ່ ອີ່ມແລ້ວ ອີ່ມ ອີ່ມໄວແທ້ ເວົ້າຈົນ ເອົາ ຄິດຮອດອີ່ຫຼີເລີຍ ເວົ້າຄິດຮອດອີ່ຫຼີ. ແມ່ນ. ຖ້າອີ່ຫຼີໄດ້ເບິ່ງຄລິບນີ້ ມາຢາມແດ່ເດີ ຈິງແລ້ວ ມາຢາມ ມາຢາມ ຊິພາໄປບ້ານຕາລຸຍ. ຢ່າເຖາະ ອີ່ຫຼີ ຕອນນີ້ໄປບໍ່ໄດ້ ລົດອີ່ຕຽງກໍໄປບໍ່ໄດ້ ລົດໄຟກໍໄປບໍ່ໄດ້. ທາງມັນຕັດ ມີແຕ່ລົດຈັກໄປໄດ້. ທາງຕັດບໍ່? ທາງຂາດ ເຈື່ອນແລ້ວ. ທາງຂາດຫັ້ນແຫຼະ. ແຕ່ວ່າລົດຈັກນີ້ ຄັນຄົນໄປໄດ້ ລົດຈັກກໍໄປໄດ້ ເພາະວ່າແບກຫຼາຍຄົນນີ້ ແບກເລີຍ ບໍ່ ທີ່ຈິງກໍຢາກໄປໄດ໋ ບໍ່ເຈັບ ບ້ານຕາລຸຍ ຢາກໄປ ບໍ່ແມ່ນວ່າໄປຊ່ອຍແນວອື່ນດອກ ໃຫ້ນັກສຶກສາ ແມ່ນ ແບບຈຽບບິກ ມີຈຽບບິກ ບັນທັດ ຊໍ ແບບນີ້. ໃຜທັກມາ? ໂອ້ ສີ່ກວ່າ ໃຜ? ຫົວໜ້າໃຫຍ່. ໃຜ? ອ້າຍນົງ ອ້າຍຕຽງ ເອົາ ອ້າຍຕຽງ. ໂອ້ຍນໍ. ຊອບເພິ່ນ. ໂອ້ຍນໍ ແຊດໃສ່ ແລ້ວແຕ່ບໍ່ເຈັບຊິຕອບແນວໃດ ຕອບ ອາດຈະຕອບແບບບໍ່ຕູນ ງ່າຍໆ ຕອບແບບນີ້ກໍໄດ້ ຕອບ ນ້ອງບໍ່ມີ ນ້ອງບໍ່ມີ ແຕ່ນ້ອງບໍ່ໄດ້ ເອີຍ ນ້ອງບໍ່ມີ ແຕ່ນ້ອງບໍ່ໄດ້ເດືອດຮ້ອນປານໃດ ນະ. ຄວາມໝາຍກໍຄື ພີ່ນ້ອງເອີຍ ແບບລັກໂອນເງິນໃຫ້ອ້າຍ ກຳລັງໃຈ ໂອນໃຫ້ລ້ານໜຶ່ງ ຖາມວ່າຫຼາຍບໍ່? ບໍ່ໄດ້ຫຼາຍ. ຖ້າເຮົາມີ ເຮົາຢາກໃຫ້ຫຼາຍກວ່ານັ້ນ ໃຫ້ລ້ານໜຶ່ງ ແຕ່ວ່າໃຫ້ແບບກຳລັງໃຈ ມັນອາດຊິບໍ່ຫຼາຍ ແຕ່ວ່າເຮົາໃຫ້ດ້ວຍໃຈນະ. ອ້າຍເພິ່ນເຫັນ ອ້າຍເພິ່ນກໍຕອບວ່າ ໂອ້ຍນໍ ຈັ່ງໃດກໍຂອບໃຈຫຼາຍໆເດີ ໃຈຫຼາຍໆເດີນ້ອງ ນີ້ ມີຢູ່ບໍ່ ຍັງໃຫ້ອ້າຍຢູ່ນະ. ເຮົາບໍ່ມີ ແຕ່ວ່າເຮົາຍັງໃຫ້ອ້າຍຫັ້ນນະ. ຊິຕອບຈັ່ງໃດ? ກໍແລ້ວແຕ່ເລີຍ ແລ້ວແຕ່ຕາມຄວາມຮູ້ສຶກເລີຍ. ບໍ່ເຈັບຮູ້ສຶກແນວໃດຈຶ່ງໃຫ້ ກໍຕອບໄດ້. ໂດຍ ແລ້ວແນ່ນອນແຫຼະ ກ່ອນເຮົາຊິໃຫ້ ຕ້ອງເຮົາຮູ້ສຶກວ່າ ແມ່ນ ໂອເຄ ເງິນສ່ຳນີ້ຂໍໃຫ້ໄດ້ ເພາະວ່າ ບໍ່ມີ ປະມານນັ້ນ ຄືກັນ. ນັ້ນແຫຼະ ຊິຕອບວ່າບໍ່ມີບໍ່? ບໍ່ມີຄືກັນ ແຕ່ວ່າເຕັມໃຈຢາກໃຫ້. ບໍ່ຕອບວ່າບໍ່ມີຄືກັນ. ແນວໃດ? ຕອບວ່າ ມີຢູ່ອ້າຍ. ຄັນເຮົາຕອບວ່າບໍ່ມີຄືກັນ ເພິ່ນຊິຮູ້ສຶກຜິດ. ແບບວ່າມັນບໍ່ຫຼາຍ. ນັ້ນແຫຼະ ເພິ່ນຊິຮູ້ສຶກຜິດ ແບບວ່າຂະໜາດບໍ່ມີຫັ້ນຍັງໃຫ້ຫັ້ນນະ. ເຮົາຕອບວ່າ ພໍມີຢູ່ອ້າຍ. ເພິ່ນໃຫ້ເພິ່ນສະບາຍໃຈຫັ້ນນະ. ໂອ້ ມີຢູ່ ນັ້ນນະ ໃຫ້ເພິ່ນສະບາຍໃຈ. ພໍມີຢູ່ ວິວດີແດ່ ວິວດີແດ່ຊ່ວງນີ້ ຊ່ວງນີ້. ເອົາສົ່ງເທົ່າໃດ? ສູ້ເດີອ້າຍ. ຢຸດ ຢຸດ ຢຸດ. ເປັນກຳລັງໃຈໃຫ້ ເປັນກຳລັງໃຈ. ກົດດັນນະ ກັບອ້າຍຕຽງ ສະໜິດ ຮູ້ສຶກວ່າສະໜິດ ຮູ້ຈັກກັນດົນລະ ຫຼັກປີແລ້ວນະ ປີໜຶ່ງແລ້ວ ແຕ່ວ່າມັນກໍກົດດັນ ຄົບປີແລ້ວ ປີປາຍແລ້ວ. ອັນນີ້ຊ່ອງຢູທູບບ່າວຕູນກໍບໍ່ໄດ້ຄົບປີແລ້ວນີ້ ສະເພາະຊ່ອງອັນນີ້ ຊ່ອງ ປີປາຍຮູ້ຈັກກັນ ແຕ່ຮູ້ຈັກກັບອ້າຍຕຽງນີ້ກໍປີປາຍແລ້ວ ປະມານ 13 ເດືອນ ແມ່ນ ປະມານນັ້ນ. ຈັກນາທີລະ? 26 ນາທີ. ອໍ ມັນຈະຍືດຈະຍາວແລ້ວເດີພີ່ນ້ອງເອີຍ ສົມມາພາຄວນເດີ. ຍັງຢູ່ ກໍນັ່ງຫຼິ້ນນັ່ງເວົ້ານັ່ງວ່ານີ້ແຫຼະ. ມີແຕ່ມື້ໃດວ່າງຫັ້ນແຫຼະ ມື້ອື່ນນີ້ອາດຊິບໍ່ວ່າງ ນ້ອງບ່າວ ວ່າງບໍ່ມື້ອື່ນ? ບໍ່ທັນຮູ້ນະ ມື້ອື່ນວ່າກັນ ມື້ອື່ນຈຶ່ງວ່າກັນ ວ່າເຮົາບໍ່ຮູ້ເດີ ຊວນອ້າຍອານົງໄປນຳ ເຮົານັດແລ້ວກັນຫຼາຍເທື່ອແລ້ວ ບໍ່ໄດ້ໄປ. ເຮົາກໍຕ້ອງແບບເອົາມື້ຕໍ່ມື້ເລີຍຊະ ຮອດມື້ປຸບ ຖາມເລີຍ ມື້ນີ້ຊິໄປໃສທີມງານ ປຶບ ໄປ. ຂອບໃຈຫຼາຍໆເດີນ້ອງ. ຕອບໂດຍເດີ ແລ້ວໂດຍ ໂດຍ ໂດຍອ້າຍ ໝົດ ບໍ່ຕ້ອງຄຸຍຍາວ ເຮັດໃຫ້ເປັນຄົນບໍ່ມັກຄຸຍຍາວ. ພໍລະ ຈິງລະ ຖາມວ່າອ້າຍຕຽງຮັກນ້ອງນຸ່ງຫຼາຍໜ້ອຍສ່ຳໃດ ດຽວຊິເລົ່າໃຫ້ຟັງພີ່ນ້ອງເອີຍ. ມື້ນັ້ນໄປກັບບ່າວຕູນ ແລ້ວກໍໄປກິນເຂົ້າຢູ່ຫັ້ນ ໄປກິນເຂົ້າແລ້ວກໍ ອ້າຍເພິ່ນທັກບອກ ເມືອລະບໍ່ ຮອດໃສ ຈົນຮອດເຮືອນລາວທັກ ເມືອຕາມທາງແຊັດເປັນແນວໃດເນາະ ແຊັດເລີຍ ລາວແຊັດຈົນຮອດບ່ອນນອນ ໂອເຄ ນອນຊະ. ເພາະວ່າຫຍັງລາວຫ່ວງ ວ່າບ່າວເຈັບນີ້ຫາກະຮຽນຂັບລົດໃໝ່ໆ ໂຕນີ້ແຫຼະລາວເປັນຫ່ວງ ວ່າຍັງບໍ່ທັນໄດ້ລຶ້ງ ບໍ່ທັນໄດ້ເຄີຍເດ້ກັບລົດເດ້ ບໍ່ທັນໄດ້ຊຳນານ ເວົ້າເລື່ອງຊຳນິຊຳນານຍັງບໍ່ທັນມີຫັ້ນນະ. ອ້າຍຕຽງເພິ່ນກໍເລີຍທັກຫາຕະຫຼອດ ຈົນກວ່າໝັ້ນໃຈວ່າ ນ້ອງນຸ່ງປອດໄພ. ບໍ່ຮູ້ວ່າ ແຕ່ວ່າ FC ກໍໜ້າຊິເຂົ້າໃຈດອກອ້າຍຕຽງ ແຕ່ວ່າຮູ້ສຶກວ່າລາວກໍຮັກລາວໄຕ້ຫຼາຍເຕີບ. ຊິວ່າຮັກກໍບໍ່ເຊີງວ່າຮັກ ແຕ່ແບບບາງເທື່ອວ່າມີບ່ອນທີ່ປະທັບໃຈ ບໍ່ບ່ອນໃດກໍບ່ອນໜຶ່ງ ເພິ່ນຈຶ່ງແບບມີແຮງຈູງໃຈຫຍັງຢາກມາຫັ້ນນະ ໃຫ້ມາລາວໃຕ້ ແລະ ດ້ວຍຄວາມວ່າການເດີນທາງກໍສະດວກສະບາຍ ມາລາວໃຕ້ ເສັ້ນທາງອາດຈະບໍ່ໄດ້ຍາກຄືທາງລາວເໜືອ ແບບນັ້ນ ເລີຍແບບມາທາງນີ້ ສອງມາເວົ້າເລື່ອງອາກາດ ຢູ່ທ່າແຕງນີ້ອາກາດດີ ເພິ່ນກໍເລີຍວ່າຢາກມາ ດີຄືກັນ ລາວກໍມີດິນຢູ່ນີ້ເດ້ ຊື້ 100 ປາຍ 100 ລ້ານ ຊື້ 100 ລ້ານ ແລ້ວກໍຫຼາຍເຕີບ ກໍດີຄືກັນ ທີມງານນີ້ແຫຼະ ຫາທີມງານແລ້ວໄປຊ່ອຍ ບໍ່ໄດ້ໄປຊ່ອຍຊ້ຳ ແຕ່ບ່າວໂກກັບບ່າວອານົງໄດ້ໄປຊ່ອຍ. ໂອ້ຍ ບໍ່ຕ້ອງຢ້ານ ຍັງດົນ ຊ່ຳຊາຊິ ບາງທີປູກກາເຟແນ່ນັ້ນ ບໍ່ໄດ້ດົນເດ້ ປູກນີ້ຮຽບຮ້ອຍເດ້ ໄວເດ້. ເຫັນບໍ່ເມກຖ່າຍເບ້ຍກາເຟເລີຍ. ກໍນັ້ນແຫຼະ ບໍ່ໄດ້ດົນນະ ນີ້ກໍ ໄປ ມັນກໍບໍ່ໄກເດ້ ຝັງຫຼັກຮົ້ວແລ້ວເດ້ນີ້ ແມ່ນ ຝັງຫຼັກຮົ້ວແລ້ວກໍຕີເຫຼັກ ຕີນ້ຳບັງຈັບ ແລ້ວກໍແລ້ວ ຂຸດຂຸມກາເຟ ປູກ ບາດນີ້ ປູກ 1 ປີ 2 ປີ ອ້າຍຕຽງໄດ້ຮັບແລ້ວ ງົບ 3 ປີ ໂອ້ຍ ເສຍ ເສຍ ເຂົາເອີ້ນວ່າເສຍຕຽງ ບາດນີ້ ເສຍຕຽງທອງ. ແມ່ນ ເສຍຕຽງທອງ ບໍ່ມີລະເສຍຝົນ ເສຍຕຽງ ບາດນີ້. ອ້າຍເພິ່ນວ່າມີຄົນຂໍຊື້ເດ້ 300,000 ບໍ່ຂາຍ. ເພິ່ນຊື້ເທົ່າໃດ? ເພິ່ນຊື້ 100 ລ້ານ ແສນປາຍ ແສນປາຍ. ແຕ່ວ່າມີຄົນມາຂໍຊື້ 300,000 ເລີຍ ບໍ່ຕໍ່ເລີຍ ແຕ່ວ່າອ້າຍເພິ່ນກະເທີນມາຊື້ເດ້ ແຕ່ວ່າບໍ່ຂາຍແຫຼະ ເຮົາຊື້ເຮົາກໍຢາກໄດ້ນະ. ຕັ້ງໃຈຊື້ ແບບວ່າຕັ້ງໃຈຊື້ມາປູກກາເຟ ບໍ່ແມ່ນວ່າຕັ້ງໃຈຊື້ເພື່ອເຮັດທຸລະກິດຂາຍຕໍ່ນະ. ກໍດີຄືກັນ ພໍໄດ້ຢູ່ກັບໄອ້ຕຽງຕະຫຼອດ. ຄືວ່າໃນຄລິບໄອ້ຕຽງແຫຼະເນາະ ໄປຊ່ອຍຖ່າຍຄລິບ ໄປເຮັດປັບໆໆ ສົມຈົບຄລິບ ແລ້ວກໍແລ່ນເມືອ ແລ່ນມາອີກ ມື້ອື່ນມາອີກ ຖ່າຍຄລິບ ແລ້ວກໍເມືອ. ໄປ ບັດນີ້ ບໍ່ຕູນ ຈົບຄລິບໄປນະ. ໂອ້ ຈົບເລີຍ ຈົບໄປນະເທື່ອໜຶ່ງ. ນີ້ແຫຼະອາຈານຈົບ. ອາຈານຂອງ ຝຶກເລີຍ ຂອງອາຈານ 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 ຝຶກເລີຍ ອາຈານ ເຈັບຄໍ ອາຈານນ້ອງດາ ອາຈານຂອງອາຈານ ຂອງອາຈານ ຂອງອາຈານນ້ອງດາ. ນ້ອງດານບໍ່? ແມ່ນ. ນ້ອງບອງລອງບໍ່? ໃຫ້ນ້ອງເຈັບຄໍ ຢ່າແຫຼະ ບໍ່ຕູນຈົບກໍໄດ້. ມາ ເອົາ ພີ່ນ້ອງເນາະ ກະສຳລັບຄລິບນີ້ ຄລິບຂອງບ່າວເຈັບເພິ່ນ ກ່ອນອື່ນໝົດກະ ກໍບອກຂອບໃຈທາງບ່າວເຈັບທີ່ມາສົ່ງໂທລະສັບ ມາສົ່ງໂທລະສັບ ແລ້ວກະນີ້ ກ່ອງໃໝ່ ພີ່ນ້ອງເອີຍ ແລ້ວກະພໍດີ ພໍດີຕອນນ້ອງບອງກັບບ່າວຕູນກິນເຂົ້າ ພໍດີບ່າວຕູນໄປຮັບນ້ອງບອງເພິ່ນໄປຢ້ຽມພໍ່ເຖົ້າແມ່ເຖົ້າຢູ່ຫັ້ນ ແລ້ວກະມັນມືດ ບ່າວຕູນກໍເລີຍໄປຮັບເອົາ ເພາະມັນມືດ ບ່າວຕູນກໍເລີຍຮັບທັນ ແລ້ວກະມາ ແລ້ວກະພໍດີທາງອ້າຍນ້ອງເພິ່ນກິນເຂົ້າກິນນ້ຳຮຽບຮ້ອຍແລ້ວ ກໍເລີຍເຫຼືອແຕ່ສອງຄົນບໍ່ທັນໄດ້ກິນເນາະ. ເອົາ ສຳລັບຄລິບນີ້ ບ່າວຕູນຊິຂໍຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງ ຫາອາບນ້ຳອາບໃນ ບ່າວຕູນອາບແລ້ວ ແຕ່ນີ້ບໍ່ທັນໄດ້ອາບ ອາບແລ້ວ ຍັງ ຫາອາບນ້ຳອາບໃນພັກຜ່ອນ ພີ່ນ້ອງເນາະ ຫາຫຼັບຫານອນ ດຽວມື້ອື່ນຈຶ່ງຄ່ອຍວ່າກັນໃໝ່ ທາງທີມງານເຮົາຊິໄປໃສຕໍ່ ພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງ ໄປ ໄປ ບາຍບາຍ ພີ່ນ້ອງ ບາຍບາຍ.